ສະບາຍດີທຸກຄົນ ສະບາຍດີເດີ. ອັນນີ້ມີຫຼາຍຄົນຖາມມາເນາະ ວ່າເຮົາເຮັດຄລິບແບບໃດຈັ່ງໃຫ້ມັນປັງອ້າຍ? ເຮັດຄລິບແບບໃດ? ຂ້ອຍເຮັດແນວໃດກໍບໍ່ປັງ ເຮັດແນວໃດກໍບໍ່ມີຄົນຕິດຕາມ ເຮັດແນວໃດກໍບໍ່ມີຄົນເບິ່ງ. ຫຼາຍຄົນຖາມມາແບບນີ້ເນາະ ຖາມມາຫຼາຍສຸດໆເລີຍແຫຼະ ວ່າອ້າຍເຮັດແນວໃດ ອ້າຍຄືມາປັງແທ້ ຄືມາມີຄົນເບິ່ງຫຼາຍແທ້? ມີສອງຢ່າງທີ່ວ່າສາມາດມາບອກໄດ້ ສອງຢ່າງສຳຄັນທີ່ສຸດ ເຮັດແນວໃດໃຫ້ມັນມີຄົນຕິດຕາມ ໃຫ້ມັນມີຍອດວິວ. ໜຶ່ງ ເຈົ້າຕ້ອງຫາຕົວຂອງຕົວເອງໃຫ້ໄດ້ເນາະ ຫາຕົວຂອງຕົວເອງໃຫ້ໄດ້ ຕົວເອງມັກອີ່ຫຍັງ ເຮັດແນວໃດ ແລ້ວກໍເຮັດໄປ. ບາງຄົນນີ້ ຂ້ອຍເຫັນຢູ່ໃນຄົນທີມງານຂ້ອຍກໍຫຼາຍຄົນເນາະ ເຮັດໂຕນີ້ໄດ້ແລ້ວບໍ່ເຮັດນຳຫັ້ນນະ ເຂົ້າໃຈບໍ່ທຸກຄົນ? ເຮັດໄປນຳຄົນອື່ນ ເຮັດຄືຄົນອື່ນ ເຂົາຊິໄປເບິ່ງເຮັດຄືຄົນອື່ນ ຄົນອື່ນເຂົາເຮັດມາກ່ອນແລ້ວ ເຂົາກໍຍອດວິວເຂົາຫຼາຍກ່ອນແລ້ວ ຕົວເອງລະໄປເຮັດນຳກົ້ນເຂົາ ໄປກັອບເຂົາຈັ່ງຊັ້ນຈັ່ງຊີ້ ມັນບໍ່ໄປແບບນີ້ທຸກຄົນເອີຍ. ບໍ່ວ່າດອກ ບໍ່ກັອບກໍດົນໆກັອບກໍໄດ້ ແຕ່ອັນນີ້ຫາແຕ່ແນວກັອບເຂົາ ແນວມັນມີຍອດວິວແລ້ວບໍ່ເຮັດເນາະ. ຄືຂ້ອຍເຄີຍແນະນຳເຂົາຫຼາຍໆຄົນ ຂ້ອຍເຂົ້າໄປເບິ່ງບາງຄລິບມັນດັງເນາະ ຂ້ອຍກໍບອກເຂົາເຮັດຄລິບໃຫ້ມັນໃກ້ຄຽງກັນແບບນີ້ເດີວ່າເນາະ ຂ້ອຍບອກເຂົາຫັ້ນນະ ແລ້ວບໍ່ເຮັດ ຢາກເຮັດຕາມໃຈຕົວເອງ ເຮັດຈັ່ງຊັ້ນຈັ່ງຊີ້ ເຮັດ ໂອ້ຍ ກັອບເຂົາງ່າຍໆຊະ ມັນກໍບໍ່ໄປແລ້ວເນາະ ຊ່ອງຕົວເອງບໍ່ດັງ. ແລະອີກຢ່າງ ຖາມວ່າຊ່ອງອ້າຍເປັນຫຍັງຄືຍອດວິວຫຼາຍແທ້? ມັນຊິບໍ່ຫຼາຍຈັ່ງໃດ? ຈະວ່າຂ້ອຍສ້າງມາຈັກປີ 6 ປີ 7 ປີ ຄົນຕິດຕາມຫຼັກແສນຂຶ້ນໄປເນາະ. ຂອງເຈົ້າລະຄົນຕິດຕາມຫຼັກພັນ ຫຼັກຮ້ອຍ ແລະຢາກໃຫ້ມັນໄດ້ຍອດວິວສ່ຳຄົນຕິດຕາມຫຼັກແສນ ມັນກໍບໍ່ສ່ຳກັນແຫຼະເນາະ. ບໍ່ແມ່ນວ່າມາເວົ້າໃຫ້ດ້ອຍຄ່ານ້ຳໃຈເດ້ ອັນນີ້ຄືບອກໃຫ້ຄວາມຈິງ. ເຈົ້ານະຫຼັກຮ້ອຍກໍໄດ້ ແຕ່ເຈົ້າພະຍາຍາມເຮັດຄລິບລົງດຸໝັ່ນ ດຸໝັ່ນ ດຸໝັ່ນລົງ. ລົງຄລິບມັນຕ້ອງມີຄລິບໜຶ່ງປັງ ໃນເມື່ອມີຄລິບໜຶ່ງປັງປຶບ ຍອດວິວມັນກໍຊິມາເລີຍທຸກຄົນ ມາກັບຄລິບນັ້ນແຫຼະ. ມີແຕ່ສອງຢ່າງນີ້ແຫຼະທຸກຄົນເອີຍ ຝາກໃຫ້ທຸກຄົນເອົາໄປເຮັດຫັ້ນນະ. ຢ່າໄປພະຍາຍາມກັອບຄົນອື່ນເນາະ ຫາໂຕຂອງໂຕເອງໃຫ້ມັນດີທີ່ສຸດ. ທ້າຍນີ້ບໍ່ມີຫຍັງທຸກຄົນເອີຍ ກໍຝາກນີ້ແຫຼະ ຝາກສະບູໄວລຸ້ນ 90 ຂອງຂ້ອຍຄືເກົ່າເນາະທຸກຄົນເນາະ. ຝາກສະໜັບສະໜູນແດ່ເດີເນາະ ສັ່ງຊື້ໃຫ້ແດ່ ເຫັນຄອມເມັນເຂົາໃດເຂົ້າໄປຕອບ ເລື່ອງສັ່ງຊື້ອີ່ຫຍັງກໍຕອບເພິ່ນເລີຍເດີ ເພາະວ່າທີມງານຂ້ອຍເນາະ ເພາະວ່າເຂົາເຈົ້າຢູ່ຫຼັງບ້ານ ເຂົາເຈົ້າເປັນຄົນຕອບ ເປັນຄົນສົ່ງສິນຄ້າໃຫ້ທຸກຄົນ. ໂອເຄ ຂອບໃຈຫຼາຍໆ.